າຍດີ, ຂ້າພະເຈົ້າເອງຊື່ ເພັນສຸກຕາ ເປັນນັກສຶກສາການແພດປີ 1 ຈະມາສາທິດກ່ຽວກັບຫົວຂໍ້ການສັກຢາເຂົ້າກ້າມຊີ້ນເນາະ. ກ່ອນອື່ນຕ້ອງສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຊື່ນາງນ້ອຍ ອາຍຸ 35 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ສາເຫດເຂົ້າມາໂຮງໝໍນີ້ ຄົນເຈັບນີ້ຖືກກະທົບເນາະ ລົດລົ້ມ. ກ່ອນອື່ນກໍເຂົ້າໄປຫາຄົນເຈັບ. ສະບາຍດີ ນ້ອງຊື່ຫຍັງເດ? ອາຍຸຈັກປີແລ້ວ? ບ້ານເມືອງແຂວງຫຍັງນໍ? ຂ້າພະເຈົ້າຊື່ ແພງສຸກຕາເນາະ ເປັນນັກສຶກສາການແພດປີ 1 ລົງຝຶກງານຢູ່ຂະແໜງນີ້ເນາະ ຈະມາສັກຢາໃຫ້ນ້ອງເດີ ເພື່ອບັນເທົາ ຈຸດປະສົງແມ່ນເພື່ອບັນເທົາອາການເຈັບປວດເນາະ. ນ້ອງມີຢາແລ້ວບໍ່? ຖ້າວ່ານ້ອງມີກໍຊິເອົາຢາໃຫ້ນ້ອງເດີ. ໃຫ້ນ້ອງພັກຜ່ອນກ່ອນຈັກ 3 ຫາ 5 ນາທີເນາະ. ຫຼັງຈາກນັ້ນກໍມາລ້າງມື ມາສະອາດ ຂັ້ນຕອນເນາະ. ຄືບໍ່ໄດ້ຍິນຫວາ? ແບບເປີດຕອນໃດນີ້ຄືບໍ່ໄດ້ຍິນ? ເຄື່ອງອຸປະກອນ. ຈັກແລ້ວ ຈະມາຖາມຂອງ ຄືບໍ່ເຫັນໄດ້ຍິນດັງນະ ເບິ່ງແດ່. ກ່ອນອື່ນຕ້ອງໄດ້ກຽມອຸປະກອນຄົນເຈັບ. ອຸປະກອນເຮົາຈະມີຢູ່ ບອດໜຶ່ງອັນ ແລະ ແປງເສີບເນາະ ເຫຼົ້າ 70 ແລະກະສຳລີແຫ້ງ ແລະ ສຳລີປຽກເນາະ ປອມແປັດເພື່ອຫ້ອງ ສາມານິໂກເນາະ ປະຖາດໜຶ່ງອັນ ແລະກະຖົງມື ຜ້າອັດປາກເນາະ ແລ້ວກະມາໃສ່ຖົງມື. ກ່ອນເຮົາຈະໄປສັກຢາຄົນເຈັບ ເຮົາຕ້ອງໄດ້ເບິ່ງຢາ ຢາທີ່ເຮົາຈະສັກຖືກແລ້ວບໍ່ ຕາມທີ່ທ່ານໝໍລາວສັ່ງເນາະ ນະ. ຖ້າວ່າຖືກ ເຮົາເບິ່ງວັນເດືອນປີຜະລິດ ແລ້ວກໍວັນໝົດອາຍຸຫັ້ນ. ຄືສະແລັງຄືກັນເນາະ ເຮົາຕ້ອງໄດ້ເບິ່ງວັນທີຜະລິດຄືກັນ ກ່ອນຊິສັກ. ຫຼັງຈາກນັ້ນແລ້ວ ເຮົາກໍມາກຽມອຸປະກອນເນາະ ເອົາສຳລີປຽກ ຄືສຳລີໃສ່ອັງກູນເນາະ ສຳລີໃສ່ອັງກູນ ອັນນີ້ສຳລີແຫ້ງເນາະ. ແລ້ວກໍກ່ອນເຮົາຊິສັກ ເຮົາຊິສັກຢາ ແລ້ວກໍຕີຖົງສະແລັງ. ແລ້ວກໍມີເຂັມດູດນ້ຳຢາຕ່າງຫາກເນາະ. ຫຼັງຈາກນັ້ນເຮົາກໍມາອະນາໄມ ອະນາໄມຫຼອດຢາ. ຫຼັງຈາກນັ້ນເຮົາມາປ່ຽນຫົວເຂັມໃໝ່ເນາະ ກຽມຕົວເຮົາຊິສັກໃຫ້ຄົນເຈັບ. ກ່ອນອື່ນເຮົາຕ້ອງໄດ້ໄລ່ອາກາດເນາະ ໄລ່ ຢ່າງຢູ່ສະເໝີ. ຫຼັງຈາກນັ້ນແລ້ວເນາະ ກໍເອົາກ່ອນ ເຈົ້າຮ້ອງເຈັບເນາະ ຢາ ເດ້ນ້ອງ ເອື້ອຍຊິສັກຢາໃຫ້ເດີ ໃຫ້ນ້ອງນອນແມບລົງເນາະ ນອນຕະແຄງ ຫຼືວ່າເບື້ອງໃດເບື້ອງໜຶ່ງກໍໄດ້ເນາະ ຂໍອະນຸຍາດເດີ. ກ່ອນອື່ນ ກ່ອນເຮົາຊິສັກຢາໃຫ້ຄົນເຈັບ ເຮົາຕ້ອງແບ່ງສ່ວນເນາະ ແບ່ງເປັນສີ່ສ່ວນ ແລ້ວກະແຕ່ກະດູກ ແບ່ງອອກເປັນສີ່ສ່ວນ ເຮົາຈະສັກສ່ວນທີສີ່ດ້ານນອກເນາະ ຂອງຄົນເຈັບ. ກ່ອນຈະສັກ ເຮົາຕ້ອງໄດ້ອະນາໄມດ້ວຍສຳລີປຽກເນາະ ອະນາໄມເປັນໝູກກົ້ນຫອຍເນາະ. ກໍມາເອົາສຳລີ ຂໍອະນຸຍາດສັກຢາໃຫ້ເດີນ້ອງເດີ ຈະເຈັບຢູ່ເລັກນ້ອຍເນາະ. ກ່ອນເຮົາຈະສັກຢາ ຕ້ອງໄດ້ຍະໜັງຂອງຄົນເຈັບເນາະ ຍະ ແລ້ວກະຕັ້ງເປັນມຸມ 90 ເນາະ. ຫຼັງຈາກນັ້ນກໍມາສຽບປຸບ ຫຼັງຈາກເຮົາສຽບແລ້ວ ເຮົາມາດຶງລູກສູບເບິ່ງວ່າມີເລືອດຂຶ້ນນຳສະແລັງເຮົາບໍ່ ຖ້າວ່າບໍ່ມີ ເຮົາກໍສັກໃຫ້ເລີຍເນາະ. ແມ່ນລະ ການສັກຢານະນ້ອງ ແທງໄວ ສີດຊ້າ ຖອດໄວເນາະ. ຫຼັງຈາກເຮົາສັກແລ້ວ ກໍຖອດອອກເນາະ ເອົາສຳລີນີ້ຄ່ອຍນີ້ເນາະ. ມາສັກແລ້ວລະເດີນ້ອງເດີ ໃຫ້ນ້ອງນອນພັກຜ່ອນເນາະ. ຫຼັງຈາກນັ້ນເຮົາກໍມາມ້ຽນອຸປະກອນ ສັກຢາແລ້ວເຮົາກໍມາມ້ຽນອຸປະກອນເນາະ. ຫຼັງຈາກເຮົາສັກຢາຄົນເຈັບຮຽບຮ້ອຍ ເຮົາມ້ຽນອຸປະກອນຮຽບຮ້ອຍ ຖອດຖົງມືເນາະ ກໍມາລ້າງມືດ້ວຍເຫຼົ້າ 70 ເນາະ ຂັ້ນຕອນຄືເກົ່າເນາະ. ຫຼັງຈາກເຮົາລ້າງມືແລ້ວ ເຮົາກໍມາບັນທຶກໃສ່ເອກະສານຄົນເຈັບເນາະ. ຄົນເຈັບນີ້ຄືນາງນ້ອຍ ໄດ້ສັກຢາແກ້ປວດແລ້ວໜຶ່ງຫຼອດເນາະ. ຄົນເຈັບມີອາການເຈັບບາດແຜເລັກນ້ອຍ. ຫຼັງຈາກບັນທຶກແລ້ວ ການສັກຢາຂອງຄົນເຈັບແມ່ນໝົດພຽງເທົ່ານີ້. ຂໍຂອບໃຈ.